ເປັນລົດຈັກເບິດເລີຍ ຍັງເຫຼືອແຕ່ເຫຼັກເລັກໆນ້ອຍໆ. ເພິ່ນມາຮອດແລ້ວ. ປະຕະມອຍ. ປະຕະມອຍໄມ? ນະອອນດົງ ປະປະຣວຍ. ນະອອນດົງນີ້. ອາຍະກະອອນດົງມາບູນປະວີລະປະກີ. ໂອ້ ເດືອນອັນນີ້ເກ ໄດ້ສອງ. ນີ້ໝໍ້ເດ້ພີ່ນ້ອງເອີຍ. ຄືເງິນ ທອງກະພຸດ. ມອບເງິນໃຫ້ກັບເພິ່ນແລ້ວພີ່ນ້ອງເອີຍ ແລ້ວກະມີພໍ່ບ້ານເພິ່ນຢັ້ງຢືນໃຫ້. ອັນນີ້ກໍຄືເຮົາໄດ້ຮັບມອບໝາຍຈາກຈຸດສຸມກຽງລີນ ເພິ່ນໃຫ້ບ່າວຮຽນນະເປັນຜູ້ປະສານໃຫ້. ສະບາຍດີພີ່ນ້ອງ ສະບາຍດີຍາມບ່າຍ. ຕອນນີ້ບ່າວຮຽນກະກະກຽມຊິອອກເດີນທາງ. ຜູ້ໃດນໍນີ້ ຜູ້ໃດນໍນີ້? ສະບາຍດີເຈົ້ານີ້. ສະບາຍດີ. ໂອ້ ເສື້ອຈັກເສື້ອມືສອງມາແຕ່ໃສ ເພິ່ນໄດ້ໃສ່ນີ້ ຊົງຍານປາ ພີ່ນ້ອງເບິ່ງຍານີ້ ຈັກເພິ່ນມາແຕ່ຫຼິ້ນຢູ່ໃສ. ໄປເລີຍໄປບໍ່ເຈາະ ໄປດູນຳບໍ່ເຈາະ. ເພິ່ນໄປເຮືອນບ່າວເດືອນ ໄປເຮືອນຄິມมี่ ເຮືອນພິມ ເຮືອນກັນຍາ ຫາກະມາ ເປື້ອນເບິດ. ພອດ ມັນຍັງແຖວໂຮງຮຽນບໍ່ຈັກນະ. ໃຫ້ແມ່ເຈົ້າແກະໃຫ້ເດີບັດນີ້ເດີ ຜູ້ ແກະເບິດມືຊິເບິດຢູ່ບໍ່ແບບນີ້ນີ້. ໂອ້ ມື້ນີ້ບ່າວຮຽນກະເກັບເຄື່ອງເກັບຂອງຮຽບຮ້ອຍແລ້ວ ກຳລັງຊິເດີນທາງ. ອັນນີ້ກໍຢາງລົດຮົ່ວ ຕ້ອງໄດ້ປ່ຽນແລ້ວ ຢາງນອກນີ້ເບິດແລ້ວ ຕັ້ງແຕ່ຊື້ມາບໍ່ໄດ້ປ່ຽນຢາງຫຼັງ. ນີ້ກໍຖັງນ້ຳກ້ອນ ເຄື່ອງຂອງ ເກີບບ່າວດາວ ເຄື່ອງບ່າວດາວ ເສື້ອບ່າວດາວ ອັນນີ້ກໍເສື້ອບ່າວຮຽງ ແລ້ວກໍກະເປົາ ຄອມຫຍັງຫັ້ນຄົບເລີຍ. ລົດກະເປົາ ໂອ້ ພີ່ນ້ອງເອີຍ ເປື້ອນ ບຸກ ເປື້ອນເປັນເປື້ອນລົດນີ້ນະ ຝົນຕົກ. ກະເປົາ ເຄື່ອງຂອງກຽມ. ມື້ນີ້ກໍຄືມີຂ່າວດີແນວໜຶ່ງພີ່ນ້ອງເອີຍ ກໍຄືທີ່ບ່າວຮຽງອັດຄລິບໄປຫວ່າງແລ້ວນະ ມີ FC ຄົນໜຶ່ງເພິ່ນຄອມເມັນມາວ່າ ບໍ່ຮູ້ວ່າເປັນ FC ຕັວຍົງຫຼືບໍ່ ເພິ່ນຄອມເມັນມາວ່າ ບໍ່ແມ່ນບ່າວຮຽງເວົ້າເອົາບໍ່ ເວົ້າເອົາອັນເພື່ອຍອດວິວບໍ່. ສຳລັບໂຕນີ້ນັ້ນ ຄືບ່າວຮຽງຈະບໍ່ໄດ້ເວົ້າເອົາເດີ ຈະເວົ້າແທ້ເລີຍ ເພາະວ່າເຮົາບໍ່ໄດ້ມັກສ້າງຄອນເທັນແນວມັນເສຍຫາຍແບບນີ້ນະ. ມັນແມ່ນຢູ່ວ່າເຮົາໄດ້ເງິນ ແມ່ນຢູ່ວ່າຍອດວິວເຮົາໄດ້ ແຕ່ວ່າມັນກະມີຂໍ້ເສຍຄືເກົ່າ ເຮົາບໍ່ໄດ້ເຮັດແບບນີ້ແນ່ນອນ ກໍຄືມັນເສຍແທ້. ແຕ່ຫຼັງຈາກທີ່ວ່າເງິນເສຍປຶບ ແລະແມ່ຮູ້ ແລ້ວກໍແມ່ກໍໄປຫາເບິ່ງໝໍເບິ່ງທຽນນີ້ ຄືຕາມຄວາມເຊື່ອຂອງບ້ານເຮົາ ໄປເບິ່ງໝໍເບິ່ງທຽນ ແລ້ວເຂົາເວົ້າວ່າ ຄືເງິນອັນນັ້ນເຂົາເຈົ້າລັກ ແຕ່ເຂົາເຈົ້າເອົາໄປໃສບໍ່ລອດ ເພາະວ່າອັນຄືເຈົ້າຂອງຮູ້ເມືອນະ ເຂົາເຈົ້າກໍຖິ້ມແຖວເຮືອນຫັ້ນແຫຼະ ລອງຫາເບິ່ງ ເງິນບໍ່ໄດ້ເສຍດອກ ເຂົາເວົ້ານະ ລອງຫາເບິ່ງວ່າແຖວໆເຮືອນແຫຼະ ເພາະວ່າເຂົາເຈົ້າລັກແລ້ວ ກໍຄືພໍ່ລາວຕື່ນນອນນະ ລາວລຸກ ລາວເຫັນ ລາວກໍນຳໄປເລີຍ ເຫັນເຂົານອນບ່ອນລານນອນຫັ້ນ. ສຳລັບໂຕນີ້ແມ່ນເຮົາບໍ່ໄດ້ຕັດອອກວ່າຫຼານບ່າວໂດມບ່າວພາກ ແມ່ນເຮົາຕັດອອກ ເພາະວ່າບ່າວໂດມກັບບ່າວບຸນແມ່ນເພິ່ນນອນຢູ່ບ້ານສວນສອງຄືນຫັ້ນນະ ຊ່ວງທີ່ເງິນເສຍ ເງິນເສຍໃນຄືນທີ່ເຂົານອນຢູ່ພຸ້ນ ແລະບ່າວພາກເພິ່ນກໍເຮັດວຽກຢູ່ວຽງ ພວກສາມຄົນນີ້ແມ່ນເຮົາຕັດອອກ ຈັ່ງໃດກໍບໍ່ໄດ້ສົງໄສພວກນີ້ນະ. ແລະບັດນີ້ເວົ້າຕໍ່ ກໍຄືເງິນຫັ້ນນະ ຫຼັງຈາກທີ່ເຂົາລັກແລ້ວ ແລ້ວເຂົານອນບ່ອນບ່າວບຸນເຄີຍນອນ ບ່ອນຫຼານບ່າວຮຽງເຄີຍນອນຫັ້ນນະ ຜູ້ເປັນຕາກ້ອງໃຫ້ບ່າວຮຽງຫັ້ນ ເຂົາກໍໄປນອນຫັ້ນ ພໍເຫັນວ່າເປັນ ຄິດວ່າເປັນຫຼານຕົວເອງ ກໍເລີຍບໍ່ສົນໃຈຫຍັງ ບໍ່ໄດ້ສົງໄສຫຍັງ ກໍປະໄປ. ບັດນີ້ແຫຼະ ປະມານ 4-5 ມື້ຫັ້ນແຫຼະ ພໍດີແມ່ໄຂປະຕູນັ້ນ ເຫັນເຂົາ ເງິນນັ້ນ ເຂົາໜ້າຊິແມ່ນຍັດໄວ້ແຖວບ່ອນທາງເຂົ້າເລີຍນະ ແຖວບ່ອນໂສ້ງເສື້ອແມ່ ແຖວບ່ອນນັ້ນ ແລ້ວກໍເຫັນຄືນເງິນຕົວລ້ານສີ່ນັ້ນ ກໍຄືຊິແມ່ນເຂົາເຈົ້າມາສົ່ງຄືນແລ້ວຕອນນີ້ນະ ໄດ້ຄືນແລ້ວພີ່ນ້ອງເອີຍ. ອັນນີ້ແຫຼະກໍຄືອັນຂ່າວດີສຳລັບເຮົານະ ແຕ່ວ່າຖືວ່າຕອນນີ້ເງິນກໍບໍ່ໄດ້ເສຍຫາຍ ແບບວ່າເຂົາເຈົ້າເອົາມາຄືນແລ້ວ ແຕ່ເຮົາກໍບໍ່ຮູ້ວ່າຜູ້ໃດມາຄືນນະ ກໍຄືນປານຫັ້ນ ກໍຄືລັກສະນະຕອນເຂົາລັກຄຳໄປປະມານ 10 ປີກ່ອນ ກໍແບບເຂົາຍັງຢ້ານ ອາດຊິເປັນເດັກນ້ອຍບໍ ຫຼືວ່າແບບຈັ່ງໃດ ກໍຄິດວ່າເອົາໄປບໍ່ລອດນະ ເຂົາຄິດວ່າຢ້ານພໍ່ຈື່ໜ້າຈື່ຕາເຂົາ ແລ້ວເຂົາກໍເລີຍແບບເອົາມາສົ່ງຄືນ. ແຕ່ທາງຄອບຄົວບ່າວຮຽງກໍບໍ່ໄດ້ເວົ້າໃຫ້ຜູ້ໃດຟັງເດ້ ຄືບ່າວເບື່ອຍຫາກະຮູ້ມື້ວານນີ້ ເຫັນຄລິບທີ່ບ່າວຮຽງໂພສ ແລ້ວກະມາຫາວ່າເປັນແນວໃດ ມັນເລື່ອງແທ້ບໍ່ນັ້ນນີ້. ເພາະວ່າເຮົາແບບວ່າເຄື່ອງຂອງເສຍເຮົາກໍບໍ່ເຄີຍໄດ້ເວົ້າໃຫ້ເຂົາເຈົ້າຟັງນະ ມີແຕ່ແມ່ ແລ້ວເພິ່ນກໍໄປເບິ່ງໝໍ ໝໍກໍແມ່ນອີ່ຫຼີເດ້ພີ່ນ້ອງເອີຍ. ເພິ່ນເວົ້າວ່າເງິນນະບໍ່ໄດ້ເສຍຫາຍດອກ ເງິນນະລອງຫາແຖວເຮືອນແຫຼະ ເພາະວ່າເງິນຈັ່ງໃດກໍເຂົາຄິດວ່າເອົາໄປກັນບໍ່ລອດ ເຂົາກໍເລີຍຖິ້ມໄວ້ແຖວເຮືອນ ຄືຊິແມ່ນຖິ້ມໃນຄືນນັ້ນ ຫຼືຈັ່ງໃດກໍບໍ່ຮູ້ນະ. ເພາະໃນຄືນນັ້ນນະ ຄືຊິແມ່ນບັດພໍ່ຫຼັບ ແລ້ວເຂົາກໍຂຶ້ນມາທາງນີ້ຄືເກົ່າ ແລ້ວເຂົາກໍເອົາເງິນມາຍັດໄວ້ ຫຼືຈັ່ງໃດ ອັນນີ້ກໍເຮົາກໍບໍ່ໄດ້ຮູ້ເນາະ. ມີແຕ່ເງິນນະໄດ້ຄືນແລ້ວພີ່ນ້ອງເອີຍ. ແລະຕອນນີ້ກໍບ່າວຮຽງຊິເດີນທາງໄປແຈກ ໄປເອົາເງິນນັ້ນໄປໃຫ້ກັບຜູ້ປະສົບໄພ ກໍຄືໄຟໄໝ້ເຮືອນທີ່ບ່າວຮຽງໂພສໄປໃນເຟສບຸກຫັ້ນ. ພໍດີຈຳນວນເງິນກໍ 1 ລ້ານກີບ ດຽວລາຍຊື່ອີ່ຫຍັງກໍພຸ້ນແຫຼະ ໄປເບິ່ງຢູ່ພຸ້ນ. ແລະຕອນນີ້ຂີ່ລົດຈັກ ຂີ່ລົດອັນໃຫຍ່ນີ້ໄປປະໄວ້ຢູ່ແກ້ງລີ້ນ ແລ້ວກໍຂີ່ລົດຈັກຈາກແກ້ງລີ້ນໄປພຸ້ນ ເພາະວ່າທາງໄປຍາກ. ເອົາ ຈັ່ງໃດກໍຕິດຕາມໃນການເດີນທາງຂອງບ່າວຮຽງເດີພີ່ນ້ອງເອີຍ. ໂອ້ຍ ເວົ້າກໍຂາດໆເຂີນໆເດີພີ່ນ້ອງ. ທາງໂຫດແທ້. ນີ້ປາເຢີ. ນີ້ປາເຢີ. ບ້ານນີ້ແຫຼະພີ່ນ້ອງ ໄຟໄໝ້ເຮືອນ ບໍ່ຮູ້ເຮືອນແຖວໃດ ບໍ່ຮູ້ເຂົາເຈົ້າຢູ່ບ້ານຫຼືບໍ່. ຕອນນີ້ບ່າວຮຽງມາຮອດບ້ານສະແຫຼງແລ້ວ. ເຈົ້າຂອງຜູ້ປະສົບໄພເສື້ອສີແດງ. ບັນຊວນ ບັນຊວນ. ຕູ້ເຈ ເຈກະຍັງ ຕາກະຍັງບໍ່ນີ້ບໍ່? ກະກິໂລ ຄືຍັງນີ້ ເບິ່ງນະຕາ ເຂົ້າ ເກັບໄປສະເລເລີຍ. ເອີ ເຄິ່ງ ເຈຍ ເຈຍດົງໂອກາດໄປແລ້ວ. ແຕ່ຫຼັງກໍບໍ່ກີຫ້ຳຕົວໂຕ ຫ້ຳ ຕົວດອຍ. ເອີ ຕົວດອຍ. ເອີ ເອີ ດົງຢັນນີ້. ເອີ ເພິ່ນເລີຍອາຍາອັນລະ ອຳປອບກີລະ. ໂຫນູ ອາຍາໄມ້ ເດີ ເດີ ກະກາດ ເດີ ອາຍາເຕ້ ອາຍາ ໃຫ້ລາວບອກໃຫ້ລາວເອົາເມຍລາວກ່ອນ ເພາະວ່າເຮືອນໂຕໄຟໄໝ້ນະ ຜູ້ຢູ່ພຸ້ນພີ່ນ້ອງເອີຍ ຜູ້ທາງພຸ້ນ. ແລ້ວກໍບັດນີ້ເພິ່ນບໍ່ມີໝ່ອງຢູ່ ແລ້ວເຂົາເຈົ້າໃຫ້ຢູ່ບ່ອນອະນຸບານ ເປັນໂຮງຮຽນບໍ່ ຫຼືຫຍັງນີ້ແຫຼະ ໂຮງຮຽນ ເຂົາເຈົ້າໃຫ້ມາຢູ່ໂຮງຮຽນ. ເພິ່ນເອີ້ນເມຍເພິ່ນໄປພຸ້ນ ບໍ່ເຫັນກໍຊິໄປເບິ່ງບ່ອນໄຟໄໝ້ພຸ້ນແຫຼະ ຈຸດໄຟໄໝ້. ເອີ ແບກກະຢາກະຕາດາຈອກແນ່ນອນ ພໍ່ບໍ່ຕ້ອງໄປກໍໂອກາດເດ້. ເພາະເຂົາເຈົ້າບໍ່ທັນເຮັດເຮືອນ ເຂົາເຈົ້າບໍ່ທັນໄດ້ເຮັດເຮືອນ. ມາກັບບ່າວມັງ. ສະບາຍດີບ່າວມັງ. ສະບາຍດີ. ດົນແລ້ວເນາະ ບໍ່ໄດ້ເຫັນ. ເມຍເພິ່ນກໍເສຍ ແລ້ວເພິ່ນກໍໄປເຮັດວຽກຢູ່ກັງຫັນ ເສຍເປັນປີແລ້ວເມຍເພິ່ນກໍ ບໍ່ເຫັນກໍບໍ່ໄດ້ພາເພິ່ນເຂົ້າປ່າດົນແລ້ວ. ອໍ ເຮືອນຫຼັງນີ້ກໍຈະຢາກລົ້ມເລີຍ ຍັງມີຄົນຢູ່ນັ້ນ. ໂອ້ ຕັ້ງໃຈວ່າຈະເອົາເງິນມາໃຫ້ຫຼາຍມື້ແລ້ວ ສອງມື້ສາມມື້ ແຕ່ວ່າຝົນຕົກລິນ. ມື້ນີ້ມື້ທີຫ້າ ຝົນຕົກນີ້ ແຕ່ເຊົ້ານີ້ກໍຝົນຕົກ ຈົນຕອນນີ້ບ່າຍ 2 ກວ່າໆ ຄົນເຊົາກໍເລີຍເອົາໂອກາດມາ. ພໍດີເງິນກະມີບໍ່ຫຼາຍດອກ ທັງຄົນລາວນຳກັນນີ້ແຫຼະ ເພິ່ນຊ່ອຍຄົນລະເລັກຄົນລະນ້ອຍນະ ຄົນລະ 10 ຄົນລະ 20 ຊ່ອຍກັນ. ແລ້ວພວກເຮົາກໍຊິເອົາໄປມອບໃຫ້ເພິ່ນ. ອໍ ທາງຂັບເບິ່ງໜຶ່ງນັ້ນສ່ຽງເດ້ນີ້ ເຮືອນເພິ່ນນັ້ນກາຍຫ້ວຍນີ້ໄປອີກ ເຮົາກໍບໍ່ຮູ້ດອກ. ຕອນນີ້ມາຮອດເຮືອນເພິ່ນແລ້ວນະພີ່ນ້ອງເອີຍ. ປ້າ ອີສັງເບິດເລີຍ. ໂອ້ ເບິ່ງຕົ້ນໄມ້ນີ້ ຕາຍເບິດ. ລົດຈັກ ເຄື່ອງຂອງ ເປັນເສດເບິດ ເສດເຫຼັກເບິດບັດນີ້ ເສດເຫຼັກເສດຖ່ານ. ຫາເພິ່ນກໍຕັ້ງເຮືອນໃກ້ກັບເສົາໄຟອີ່ຫຼີ ຢູ່ກາງເລີຍເສົານີ້. ບໍ່ຮູ້ວ່າເສົາເກີດກ່ອນ ຫຼືວ່າເຮືອນເພິ່ນເກີດກ່ອນ. ພີ່ນ້ອງເອີຍ ແຕ່ກໍບາບເພິ່ນ. ນີ້ເປັນລູກລະເບີດໄດ໋ນີ້ນະ ລູກປືນ. ພີ້ ຈັກມິນ ແຕກໃສ່ຄົນນີ້ ໂອ້ ເພິ່ນຍັງເກັບໄວ້ຢູ່. ກົກໄຮນີ້ກໍໝຸ່ນໄປເລີຍນີ້. ເປັນລົດຈັກເບິດເລີຍ ຍັງເຫຼືອແຕ່ເຫຼັກເລັກໆນ້ອຍໆ. ເປັນພວກໝໍ້ພວກຫຍັງກໍເບິດແລ້ວ ຈົນບໍ່ເຫຼືອຫຍັງເລີຍ ເພາະວ່າຄົນບໍ່ຢູ່ແດ່. ພີ່ນ້ອງເອີຍ ເດ ເພິ່ນມາຮອດແລ້ວ. ດົກຕະເບິ່ນກາດນີ້. ຮະ? ດົກຕະເບິ່ນກາດດົງນີ້. ຕະນະຕະທີ່ຄືປະຕະມອຍ. ເອີ ປະຕະມອຍເມີຍ. ເອີ ນະອອນດົງ ປະປະຣວຍ. ນະອອນດົງນີ້. ອາຍາກະດົກມາບູດປະວີລະປະກີ. ໂອ້ ແມ່ນກະຕະກະຍາວນີ້ຄືຕະບະດັງຕະຕະຕຸງກຸໂຕຣ. ໂອ້ ໂດຍ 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 ເພິ່ນວ່າໃຫ້ເວົ້າກັນໃນບ້ານ ເພິ່ນເວົ້າບໍ່ເປັນ. ໂອ້ ເດືອນນັ້ນນີ້ເກ ໄດ້ສອງ. ນີ້ໝໍ້ເດ້ພີ່ນ້ອງເອີຍ. ຄືເງິນ ທອງກະພືດ. ເອີ ມັນຄືກົວ ຄືກົວ ຄືເງິນ. ທອງລາຄາ 8 ແສນ. 8 ແສນ ເບິດເລີຍ. ສະບາຍດີນາບ້ານ. ສະບາຍດີ. ອັນ ເປັນຫຍັງຄືໄຟໄໝ້ນີ້? ໄຟຈາກອັນໄຟຟ້ານີ້ບໍ່ ຫຼືວ່າໄຟໃນເຕົາເຮືອນ? ໄຟໃນເຕົາເຮືອນນັ້ນແຫຼະ. ເອີ ໜຶ້ງເຂົ້າ ໜຶ້ງເຂົ້າແລ້ວກໍປະ ໄປກະໂລ ໄປເອົານັ້ນ ໄຟສາຍອັນຢູ່ບ້ານນັ້ນ. ໂດຍ ແຕ່ໄຟອັນບໍ່ມອດ ອັນໄຟ. ເອີ ໄຟໄໝ້ເລີຍ. ໂດຍ ໂດຍ ມື້ໃດກໍວັນທີ ອັນໄຟໄໝ້ນີ້? ວັນທີ ເດີກະສະເລດຢູ່. ຮະ? ວັນທີເດີອຸຍການສະເລດຢູ່. ນັ້ນນະ ວັນທີເດີອຸຍການສະເລດຢູ່. ໂດຍ ໂດຍ ເອີ ເພິ່ນລືມແລ້ວ ລືມ. ວັນທີເດີ. ອັນນີ້ເປັນເມັດເຂົ້າເດ້ເນາະ ເຂົ້າເປືອກເດ້ເນາະ. ເຂົ້າເປືອກ ພີ່ນ້ອງເອີຍນີ້. ຊຣອຍ ເຊີງເປົາ ຊຣອຍ. ເຂົ້າເປືອກກໍຫ້າກະສອບ ເຂົ້າໃໝ່. ອໍ ຈົນບໍ່ເຫຼືອຫຍັງເລີຍ. ຄອບຄົວເພິ່ນມີຈັກຄົນກໍ? ມີແຕ່ສອງເຖົ້ານີ້ແຫຼະ. ເອີ ສອງເຖົ້າ ບໍ່ມີລູກບໍ່ມີຫຼານ? ບໍ່ມີລູກມີຫຼານ. ໂອ້ ທຸກຍາກ ອ້າຍນ້ອງກໍບໍ່ມີ. ໂດຍ ໂດຍ ໂດຍ. ດຽວນີ້ພັກໄປຢູ່ໃສດຽວນີ້? ພັກນັ້ນຢູ່ໂຮງຮຽນ. ເອີ ຢູ່ໂຮງຮຽນ ເພິ່ນໃຫ້ຢູ່ໂຮງຮຽນບັດນີ້. ບັດຄູໄດ້ໄປສອນຢູ່ໃສບັດນີ້? ວ່າໂຮງຮຽນ ໂຮງຮຽນຢູ່ນັ້ນ ຊຸມຊົນຢູ່ບ້ານນີ້. ໂອ້ ໂຮງຮຽນຊຸມຊົນ. ໂດຍ ໂດຍ ໂດຍ. ຮອດແລ້ວບໍ່ ອາທິດໜຶ່ງນີ້ໄຟໄໝ້ເນາະ? ຮອດແລ້ວ. ຕາມເບິ່ງນີ້ ຫຍ້າມັນຂຶ້ນແລ້ວ. ເອີ ເບິດເລີຍ. ໄຟໄໝ້ເກີດຈາກເຕົາຕົວເອງເນາະ ບໍ່ໄດ້ດັບ. ພໍດີທາງອັນນີ້ກະ ອັນຖືກທາງຈຸດຊຸມເພິ່ນມອບໝາຍໃຫ້ອັນລະດົມທຶນຊ່ວຍກັນ ນຳຜູ້ໃຫຍ່ໃຈບຸນວ່າຊິມີຜູ້ໃດແດ່ທີ່ຢາກຊ່ອຍເພິ່ນ. ແຕ່ເຮົາກໍເກັບລາຍລະອຽດໃຫ້ ເພາະວ່າລວບລວມໄດ້ສີ່ຫ້າມື້ ສີ່ຫ້າມື້ພຸ້ນແຫຼະ ເພິ່ນສົ່ງມາບອກ ເພາະວ່າອາຈານແສງຢູ່ຈຸດຊຸມນີ້ ເພິ່ນໃຫ້ເຮົາປະສານຫາວ່າມີຜູ້ໃຫຍ່ໃຈບຸນຜູ້ໃດແດ່ຢາກຊ່ວຍສົມທົບທຶນໃຫ້ ພໍໄດ້ມີຄ່າຕະປູ ຄ່າສັງກະສີ ເຮົາກໍລະດົມທຶນໄດ້ 1 ລ້ານກີບ ກໍເລີຍຈະມາມອບໃຫ້ເພິ່ນນັ້ນ. ແລະ ລາຍຊື່ໃນນີ້ກໍມີຂ້ອຍເອງ ມີຮຽງ ເຖົ້າຮຽງ ແລ້ວກໍເຖົ້າດາວ ນ້ອງດາ ແລ້ວກໍລັດສະມີ ເອື້ອຍລັດຫັ້ນ ແລ້ວກໍເຖົ້າດຳ ພູທອນ ມຸກພາພອນ ຄຳພັນ ພາວິນາ ຂວັນໃຈ ຄືບໍ່ຮຽງກໍແສນກີບ ດາວກໍແສນກີບ ນ້ອງດາກໍແສນກີບ ເອື້ອຍລັດສະໄຕຊາວລາວນີ້ 200,000 ກີບ ແລ້ວກໍດຳນີ້ແສນກີບ ພູທອນແສນກີບ ມຸກພາພອນນີ້ແສນກີບ ຄຳພັນແສນກີບ ແລ້ວກໍພາວິນານີ້ 50,000 ກີບ ຂວັນໃຈ 50,000 ກີບ ລວມທັງໝົດ 1 ລ້ານກີບ ຊິເອົາມາມອບໃຫ້ເພິ່ນມື້ນີ້. ມີ 10 ທ່ານ 10 ຄົນທີ່ຜູ້ໃຫຍ່ໃຈບຸນເພິ່ນຊ່ອຍນະ. ເບື້ອງຕົ້ນນີ້ມີຜູ້ມາຊ່ອຍແລ້ວບໍ່? ເອີ ມີແລ້ວ ມີແຕ່ທາງອັນ ເອີ ມີທາງເມືອງແດ່. ໂດຍ ໂດຍ. ທາງອັນພໍ່ຕອນນັ້ນຢູ່ແກ້ງລີນ. ໂດຍ. ຕອນນີ້ນັ້ນຍັງຂາດເຂີນເລື່ອງຫຍັງ ອັນຈັ່ງບໍ່ປຸກເຮືອນນີ້? ຍັງແຕ່ຂາດເຂີນອັນແປ້ນນັ້ນ. ໂອ້ ຍັງແປ້ນ. ຍັງແປ້ນ ຍັງເສົາ. ໂດຍ ແປ້ນກັບເສົາເນາະ. ສັງກະສີນັ້ນ 50 ໃບແລ້ວ. ໂອ້ ໂດຍ ໂດຍ ໂດຍ. ເຮົາກະມີນ້ຳໃຈເລັກໆນ້ອຍໆນີ້ແຫຼະ ເພາະວ່າບໍ່ມີເວລາແດ່ນະ ໂພດໄປ ພໍດີໄດ້ 1 ລ້ານກີບ ກໍຊິມາມອບໃຫ້ທາງເພິ່ນນີ້ແຫຼະ. ເອົາເງິນກ່ອນ. ເອົາໄປເລີຍ ເອົາໄປເລີຍ ໄປບໍ່ນະນີ້ ຢ່າໄປກິນຈ້ະ ເອົາໄປເລີຍ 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 ເອົາຕົວນີ້ເອົາໄປ ນີ້ ເອົາໄປເລີຍ ຕາມຽງທີ່ກີນນະ ຕາມຽງບຸຍ ຕາມຽງບຸຍ ເອົານີ້ ເກົ່າເລີຍ ມອບເງິນໃຫ້ກັບເພິ່ນແລ້ວພີ່ນ້ອງເອີຍ ແລ້ວກໍມີພໍ່ບ້ານເພິ່ນຢັ້ງຢືນໃຫ້. ອັນນີ້ກໍຄືເຮົາໄດ້ຮັບມອບໝາຍຈາກຈຸດຊຸມແກ້ງລີນ ເພິ່ນໃຫ້ບ່າວຮຽງນະເປັນຜູ້ປະສານໃຫ້. ເຮົາກໍມີນ້ຳໃຈເລັກໆນ້ອຍໆ ທາງຄອບຄົວບ່າວຮຽງກໍ 300,000 ແລ້ວກໍອັນນຳສັງຄົມຄົນລາວເຮົານີ້ແຫຼະຊ່ອຍໄປ. ຖ້າວ່າມີຜູ້ໃດຢາກຊ່ອຍເຮົາ ທາງເຮົາກໍຍິນດີຈະຮັບໃຫ້ເພິ່ນໃຕ້ຕົ້ນເພິ່ນ ເພາະວ່າເພິ່ນກໍຫູໜວກເດ້ ເວົ້າບໍ່ຄ່ອຍໄດ້ຍິນ ແລ້ວກໍລູກຫຼານລູກເຕົ້າຫຍັງກໍບໍ່ມີເນາະ. ບໍ່ມີ. ເອີ ໃຊ້ແຕ່ຢູ່ສອງເຖົ້າ ມີແຕ່ສອງເຖົ້າແຫຼະ ໃຜກໍບໍ່ທັນເຂົ້າເຮືອນ ບໍ່ມີແລ້ວເນາະ. ບໍ່ມີ. ຕົ້ນເພິ່ນ ເອົ້າ ເຮົາກໍມອບໃຫ້ລ້ານກີບນັ້ນແຫຼະ. ໂດຍ ເພິ່ນກໍຄືຊິອວຍພອນບໍ່ເປັນເນາະ ພີ່ນ້ອງ ເພິ່ນກໍເວົ້າບໍ່ຄ່ອຍອັນນັ້ນແຫຼະ ບໍ່ຄ່ອຍ ເຮົາເວົ້າເພິ່ນບໍ່ຄ່ອຍໄດ້ຍິນຫັ້ນນະ. ເຮົາກະມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ ເຮົາກະຖືວ່າໄດ້ມາມອບໃຫ້ເພິ່ນແລ້ວ. ກໍຄືໄຟໄໝ້ນີ້ ເຮົາມາກັບໄປອ່ານເບິ່ງຄືນນະ ມື້ວັນທີ 22 ເດືອນ 10 2025 ມື້ນີ້ເປັນມື້ວັນທີ 30 ຜ່ານໄປ 8 ມື້ແລ້ວ ໄຟໄໝ້ນີ້ ໜຶ່ງອາທິດກັບໜຶ່ງມື້. ກະມີແຕ່ສ່ຳນີ້ແຫຼະພີ່ນ້ອງເອີຍ ເພິ່ນກະຢູ່ບ້ານພູໄທ ແຕ່ຂຶ້ນກັບຄຸ້ມສະແລງ ເມືອງນອງ ແຂວງສະຫວັນນະເຂດ ມັນກະບໍ່ໄກຈາກບ້ານເຮົາ. ມື້ໄຟໄໝ້ນີ້ ແມ່ຂອງບ່າວຮຽງເອງກໍເຫັນນະ ຢູ່ໃນບ້ານເຮົານີ້ ເຫັນໄຟໄໝ້ຢູ່ ແຕ່ບໍ່ຮູ້ວ່າເປັນໄຟໄໝ້ເຮືອນ ຄິດວ່າເປັນໄຟໄໝ້ແບບເຂົາຈູດຂີ້ເຫຍື້ອຈູດຫຍັງຕອນແລງນະ ປະມານ 3 ໂມງເດ້ເນາະ. ແມ່ນແຫຼະ. ນີ້ພີ່ນ້ອງເອີຍ ກະຊ່ອຍນຳກັນແຫຼະ ຜູ້ໃດຢາກຊ່ອຍກະທາງເຮົາກະຍິນດີເອົາມາໃຫ້ເພິ່ນ ມັນກະບໍ່ໄກກັບບ້ານເຮົາປານໃດ ພຽງທາງໂຄ້ງ ແລ້ວກະຊ່ວງນີ້ທາງຍາກ ຝົນຕົກ. ເອົາ ສ່ຳນັ້ນແຫຼະ ຂອບໃຈ ສູ້ໆເດີພໍ່ເຖົ້າເດີ. ໄດ້ມາກະໂຕ ໂອ້ ພີ່ນ້ອງເອີຍ ຍ້ອນໄປເບິ່ງອີກ ມີຕິບເຂົ້ານຳ. ເພິ່ນສານຕິບເຂົ້າຂາຍ ແລ້ວກະຫວດຂາຍ ຫວດກະເຕັມເຮືອນ ທັງຫວດທັງຕິບເຂົ້າ ມັນກະເຄື່ອງຫຼາຍຢ່າງແຫຼະ ມັນຈຶ່ງເຮັດໃຫ້ໄໝ້ ແບບໄໝ້ຈົນບໍ່ເຫຼືອຫຍັງເລີຍ. ຫວດມວຍ ເພິ່ນແບບວ່າບໍ່ເຮັດໄຮ່ ເພິ່ນບໍ່ໄດ້ເຮັດໄຮ່ເຮັດສວນ ມີແຕ່ເຮັດ ເອີ້ນວ່າຫັດຖະກຳຂາຍ ພວກສານຕິບເຂົ້າ ກະຍັງກະບຸ້ງພວກນີ້ຂາຍ. ບ່ວງ ໄໝ້ຈົນບໍ່ເຫຼືອຫຍັງເລີຍນີ້ ຂາດເບິດນີ້. ເຄື່ອງຫຼາຍຢ່າງເນາະ. ອັນນີ້ເປັນຫຍັງ ອັນຫຍັງອັນນີ້ນະ? ຕູ້ເຢັນບໍ່ ຫຼືຫຍັງ? ນັ່ງເຈາະເຈາະນີ້ໄປຊະ ກະແບໆນີ້ຈັນ ມາກະລອກລັກແບໆນີ້ເຈົ້າ. ເຈົ້າກະ ເຈົ້າກະນີ້ ໂອ້ ແຜງໂຊລາເຊວ. ແຜງໂຊລາເຊວຕົວໃຫຍ່ ເປັນແກ້ວເດ້ ປູ້ ບາລາແຜ່ນສາກມຸນເນຍ. ສາຍທອງ ປູ້ ບ່ວງໄໝ້ເບິດ ຖ້ວຍບ່ວງ ບໍ່ໄດ້ຈັກຢ່າງເລີຍ ມີແຕ່ ບໍ່ໄດ້ເຫຼືອຫຍັງ ບໍ່ເຫຼືອຫຍັງເລີຍ. ໜຶ້ງເຂົ້າປະຕອນແລງ ພີ່ນ້ອງ ລະວັງໃນຍາມໜາວແບບນີ້ນະ ສ່ຽງອີ່ຫຼີ. ເຂົ້າສານ ເຂົ້າມາເປົ່າ ມາເປົ່າ. ອໍ ເຂົ້າສານນີ້ກໍສອງກະສອບ ເຂົ້າເປືອກຫ້າກະສອບ ໄໝ້ເບິດເລີຍ. ລົດນີ້ຈົນໝຸ່ນໝົດນີ້. ເບິດເລີຍ. ຍອມແຫຼະ. ເຮົາກະເຫັນເພິ່ນມອບໝາຍວຽກໂຕນີ້ໃຫ້ ເຮົາກະເຮັດໄປຕາມໜ້າທີ່ພີ່ນ້ອງເອີຍ. ເຊິ່ງງົບປະມານທີ່ມາໃຫ້ມັນກະເລັກໆນ້ອຍໆສຳລັບຄົນອື່ນ ແຕ່ມັນກະຍິ່ງໃຫຍ່ ມັນກະຫຼາຍສຳລັບເຮົາ ແລະກະສຳລັບເພິ່ນຫັ້ນນະ. ເຮົາຄິດວ່າເພິ່ນຄືຊິມີແຮງຫັ້ນແຫຼະ ແຕ່ກະເພິ່ນກະເວົ້າລາວບໍ່ເປັນ ແລະກະເພິ່ນກະເວົ້າບໍ່ໄດ້ຫັ້ນແຫຼະພີ່ນ້ອງເອີຍ. ມັນກະເລີຍບໍ່ຮຽງເວົ້າແທນ. ກະຄືຕອນນີ້ເຮົາກະເຮັດໄປຕາມໜ້າທີ່ເຮົາລຽບຮ້ອຍແລ້ວ ກະມີແຕ່ສ່ຳນັ້ນແຫຼະພີ່ນ້ອງເອີຍ. ໄອ້ຕົ້ນເພິ່ນຢູ່ ເພາະວ່າມີທັງຫຍ້ານຳຢູ່ເຮືອນ ເປັນຫຍ້າຄາ ຫຍ້າມຸງຫຼັງຄານະ ເພິ່ນປະໄວ້ຢູ່ກອງເຮືອນ ແລ້ວກະມີພວກຟືນດັງໄຟ ກະຫຼາຍສິ່ງຫຼາຍຢ່າງເຮັດໃຫ້ໄຟນະມັນລຸກມາ ແລ້ວກະແຫ້ງຈົນໄໝ້ແບບບໍ່ເຫຼືອຫຍັງ. ເບິ່ງສາຍໄຟຢູ່ເທິງນັ້ນ ກະຈົນແທບບໍ່ຢາກເຫຼືອພຸ້ນແຫຼະ ໄໝ້ເສັ້ນລຸ່ມນະ ເສັ້ນແມ່ນສາຍຫຍັງ ສາຍດຳນັ້ນ. ເອົາ ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກະຂໍຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ຖ້າໄປຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.